ສະບາຍດີຍາມແລງຈາກວຽງຈັນນະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ມື້ນີ້ແມ່ນຕອນແລງຂອງວັນທີ 1 ເດືອນ 5 ປີ 2025 ຫຼືວ່າເປັນມື້ Labor Day ນະພີ່ນ້ອງ. ວັນກຳມະກອນສາກົນທີ່ລາວເຮົາເນາະ. ຂໍອະນຸຍາດເປີດຄລິບຢູ່ທີ່ເຂດບ້ານສະຫວ່າງເດີພີ່ນ້ອງເດີເນາະ, ບ້ານສະຫວ່າງ ທົ່ງຕູມເນາະ ເຂດນີ້ເດ້. ກ້ຳຊ້າຍກໍໂຮງກາຍະສິນເນາະ, ໂຮງກາຍະສິນມິດຕະພາບລາວໂຊວຽດວ່າຊັ້ນເດ້. ວຽງຈັນກໍປະມານນີ້ພີ່ນ້ອງເອີຍເນາະ, ຖ່າຍໄປຖ່າຍມາ ຖ່າຍມາຖ່າຍໄປ ກໍພໍສ່ຳນັ້ນເນາະ. ກໍພໍໄດ້ເບິ່ງໄດ້ອັບເດດວ່າເຂດນີ້ເປັນຈັ່ງໃດແລ້ວເນາະ ໃນປັດຈຸບັນນີ້ ໃນຊ່ວງເດືອນ 5 ວ່າຊັ້ນຊະເນາະ. ອັນນີ້ລ້ຽວຂວານີ້ໄປທາງທົ່ງຕູມເດີພີ່ນ້ອງເດີເນາະ, ຈະເປັນຮ້ານປີ້ງເປັດທົ່ງຕູມເນາະ. ໄປຊື່ກໍໄປທາງທົ່ງຂັນຄຳ, ລ້ຽວຊ້າຍກໍໄປທາງສະຫວ່າງເນາະ ທົ່ງສັງນາງ. ທີ່ຈິງເຂດນີ້ເພິ່ນກໍຮ້ອງບ້ານສະຫວ່າງເລີຍເນາະ, ໂຮງກາຍະສິນນີ້ ເປັນປະມານນີ້ແຫຼະ ບ້ານເຮົາເນາະ. ທາງຫຼັງນີ້ກໍໄປຫາແມ່ນຫຍັງເພິ່ນຮ້ອງ ດົງປາແຫຼບເນາະ. ເຮັດວຽກໜັກຫຼາຍພີ່ນ້ອງເອີຍຊ່ວງນີ້. ມື້ເຊົ້າໄປວຽກຄອບຄົວ, ມື້ແລງຖ່າຍຄລິບ, ບໍ່ໄດ້ຫຼັບບໍ່ໄດ້ນອນຊ່ວງນີ້ນະເນາະ. ສະນັ້ນຈຶ່ງເຫັນຄລິບແຕ່ຕອນແລງເປັນສ່ວນໃຫຍ່ ເພາະວ່າບ່າວຄຳນີ້ຊ່ວງເຊົ້ານີ້ບໍ່ໄດ້ໄປທາງໃດເນາະ, ເຮັດວຽກຢ່າງດຽວ, ມີເວລາແຕ່ຕອນຄ່ຳ. ກັບບ້ານມາກະອອກຖ່າຍຄລິບເນາະ, ຊອກເລາະກິນຫັ້ນກິນນີ້ຊີ້ແຫຼະ. ດຽວຄລິບນີ້ພາໄປເລາະກິນອາຫານໃນເມືອງພຸ້ນແຫຼະພີ່ນ້ອງ, ແຕ່ວ່າຄືຊິບໍ່ໄດ້ກິນອາຫານຫຼາກຫຼາຍເນາະ, ກິນອາຫານຕາມສັ່ງ. ໄປເບິ່ງວ່າຮ້ານດັງທີ່ບ່າວຄຳກັບເອຄົນເດີນທາງໄປກິນນີ້ ປັດຈຸບັນນີ້ລາຄາອາຫານເທົ່າໃດເນາະ, ແລ້ວກະໜ້າຕາອາຫານຊິເປັນຈັ່ງໃດ, ຕິດຕາມໄປນຳກັນ. ຂອບໃຈພໍ່ແມ່ພີ່ນ້ອງທຸກຄົນເດີເນາະ ທີ່ກົດໄລ້ກົດແຊເປັນກຳລັງໃຈໃຫ້ເນາະ. ຊ່ວງນີ້ກໍສຽງເຫງົາໆເດ້ຈັກໜ່ອຍ ບ່າວຄຳນະ, ບໍ່ຄ່ອຍໄດ້ໄປໃສ ຄາວຽກ. ຕ່າງແຂວງວ່າຊິໄປກໍຍັງບໍ່ໄດ້ໄປເທື່ອເນາະ, ທາງພາກເໜືອ ທາງບໍ່ແກ້ວບໍ່ເອີຍພຸ້ນນະ. ຢູ່ໃນວຽງຈັນນີ້ກ່ອນ. ອາກາດວຽງຈັນມື້ນີ້ໂອເຄເລີຍເນາະ, ຕອນນີ້ອຸນຫະພູມປະມານ 27 ອົງສາພີ່ນ້ອງ. ຖືວ່າອາກາດເຢັນດີເນາະ, ບໍ່ເຢັນຈົນເກີນໄປ, ກໍພໍຢູ່ດີເນາະ, ພໍຢູ່ໄດ້. ຕອນນີ້ເວລາ 9 ໂມງແລງພີ່ນ້ອງ. ເສັ້ນທາງວຽງຈັນເຮົາກໍຊິອ້າວມືດແດ່ເນາະ. ດອກໄຟໃຫຍ່ບໍ່ເຫັນເພິ່ນເປີດເລີຍພີ່ນ້ອງ, ດອກໄຟເຍືອງທາງນີ້ ບໍ່ຮູ້ວ່າເພິ່ນປັບປຸງໃໝ່ບໍ່ ຫຼືວ່າເກີດບັນຫາອີ່ຫຍັງເນາະ, have problem ບໍ່ ຫຼືວ່າ don't have problem ຫຼືວ່າຕັ້ງບໍ່ turn on. ກັບຂວານີ້ໄປທາງຂົວຫຼວງພີ່ນ້ອງ, ໄປຊື່ກະກອງລະຄອນລຳສີຫອມພຸ້ນເລີຍເນາະ. ຄັນລ້ຽວຊ້າຍກີ້ນີ້ກໍໄປທາງບ້ານບ່າວຄຳ ທາງສີບຸນເຮືອງ ສີສະຫວາດພຸ້ນແຫຼະ. ນີ້ຄັນລ້ຽວຊ້າຍປ້າຍແດງໆນີ້ແມ່ນຕະຫຼາດທົ່ງຂັນຄຳນີ້, ເປີດແຕ່ 5 ໂມງເຊົ້າຮອດ 11 ໂມງສວຍເດີພີ່ນ້ອງເດີເນາະ. 12 ໂມງກໍມີຢູ່ ແຕ່ວ່າເຄື່ອງຂາຍກໍຊິໜ້ອຍອີ່ຫຼີເນາະ. ຜູ້ໃດນັ້ນແນະນຳມາຊ່ວງ 6 ໂມງເຊົ້າຫາ 8 ໂມງເນາະ ເຄື່ອງກຳລັງຫຼາຍ. ກ້ຳຊ້າຍນີ້ 7-Eleven ເນາະ ສາຂາທົ່ງຂັນຄຳ. ນີ້ຮ້ານຕຳໝີ່ ຮ້ານຂະໜົມຫວານກໍຄົບຢູ່ນີ້ນະ. ກໍມີຫຼາຍຮ້ານນະພີ່ນ້ອງ. ຖ້າເປັນອາຫານຕອນແລງໆນີ້ກໍຊິປະມານຈັ່ງໃດວະ 5 ໂມງແລງເນາະ ຫາ 8 ໂມງກຳລັງຂາຍ. ຄັນວ່າວິດຫຼັງ 9 ໂມງໄປແລ້ວ ຢາກເບິດແລ້ວເດ້. ອາຫານ ອາຫານແລງວ່າຊັ້ນເນາະ ອາຫານຄ່ຳ. ນີ້ກໍອາພາດເມັນນະພີ່ນ້ອງ ມີຣິກ ທີ່ວ່າອາພາດເມັນ ຄືນໜຶ່ງໜ້າຈະຫຼາຍລ້ານເລີຍພີ່ນ້ອງ ຫຼາຍຮ້ອຍໂດລາຢູ່ເດ້ ຄັນບໍ່ກາຍຫັ້ນເນາະ. ເຂດແຄມຂອງນີ້ ອາພາດເມັນນີ້ ເລີ່ມຕົ້ນນີ້ຈະປະມານ 400-500 ໂດລາ ພີ່ນ້ອງເນາະ ຖ້າທຽບເປັນເງິນໂດລາຕໍ່ເດືອນເດ້ ຖ້າທຽບເປັນເງິນກີບກໍ 10 ກວ່າລ້ານຂຶ້ນພຸ້ນແຫຼະເນາະ. ນີ້ລ້ຽວຂວາແມ່ນຄ້າຍກາຟ້າ ໂຮງງານຕັດຫຍິບເນາະ ເປັນກາເມັນ ວ່າຊັ້ນ. ຮ້ານເບີເກີຈີນ ໂອ້ ເປີດໃໝ່ ທາງຊ້າຍມື ແຮມເບີເກີໄຊນີສນະພີ່ນ້ອງ ໄຊນີສ ໄຊນາ. ຕອນນີ້ກໍມາຮອດແລ້ວເນາະ ສີ່ແຍກໄຟແດງສີຫອມ ຖ່າຍໄປຖ່າຍມາ ຖ່າຍມາຖ່າຍໄປ ແລ້ວເບິດມື້ຢູ່ນີ້. ໂອ້ ຜູ້ໃດມາຕຳຟຸດບາດເນາະບັດນີ້. ດຽວເຊັກອຸນຫະພູມໃໝ່ນະພີ່ນ້ອງເນາະ ເພື່ອຄວາມແນ່ໃຈ. ໂອ້ ຜູ້ສາວນີ້ຖືວ່າເຊັກຊີແທ້ເນາະ. ໂຮງແຮມເຊັນເຕີພອຍ ກັບຂວາທະນາຄານທະຫານໄທເກົ່າເນາະ. ປັດຈຸບັນນີ້ກໍປ່ຽນເປັນຫຍັງບຸ ຍັງບໍ່ທັນເຫັນຕິດປ້າຍຫຍັງເທື່ອ. ວຽງຈັນເຮົາຕອນນີ້ 31 ອົງສາເນາະ ແຕ່ບໍ່ແມ່ນແລ້ວພີ່ນ້ອງເດີ 31 ນີ້ຈີນຊິເປັນໄປບໍ່ໄດ້ເນາະ ໜ້າຈະຂໍ້ມູນຄາດເຄື່ອນ ອັບເດດຜິດເນາະ. ມື້ອື່ນມີຝົນໜ້ອຍໜຶ່ງ ອາທິດຕໍ່ມາຝົນຕົກລຽນແຖວລຽນມື້ເລີຍ. ອັນນີ້ເວັບສະພາບອາກາດໂລກເນາະ ແຕ່ວ່າຂໍ້ມູນບໍ່ຕົງປານໃດ. ຊອກກິນເຂົ້າກິນນ້ຳນຳກັນພີ່ນ້ອງ ບໍ່ຮູ້ເພິ່ນເປີດຫຼືປິດແລ້ວເນາະ ແຕ່ໜ້າຈະເປີດຢູ່ດອກ. ຮ້ານຂາປະຈຳບ່າວຄຳກັບບ່າວເອກ ຄົນເດີນທາງ ລ້ຽວຊ້າຍເນາະ. ຊຶ່ງແວ່ກິນຈັກຄາວກ່ອນ ຈັກຄາວຈັກໜ້ອຍກ່ອນເນາະ. ຈັກເພິ່ນຊິຈອດໃສໄດ້ບັດນີ້. ເຮົາກໍຈອດນີ້ຊະ. ໂອເຄ ດຽວເຂົ້າໄປເບິ່ງຂ້າງໃນນຳກັນພີ່ນ້ອງ ຕິດຕາມໄປນຳກັນ. ສີຫອມບ້ານເຮົາເນາະ. ເຂົ້າໄປໃນນັ້ນກ່ອນພີ່ນ້ອງເອີຍ ຄິດບໍ່ອອກວ່າຊິກິນຫຍັງກິນມື້ນີ້. ບ່ອນນັ່ງເພິ່ນກໍມີສອງກ້ຳເນາະ. ເສັ້ນໃຫຍ່ງົວໜຶ່ງເດີ. ນີ້ພາຍໃນຮ້ານພີ່ນ້ອງ. ເມນູອາຫານເນາະ ມີເຂົ້າຂົ້ວເນາະ ມີຂົ້ວລາດໜ້າ ເຝີຂົ້ວລາດໜ້າ ເຂົ້າລາດໜ້າ ກະເພົາ ໝີ່ກອບລາດໜ້າ ໝີ່ຜັດຊີອິ້ວ ເຝີຜັດຊີອິ້ວ ຜັດໄທເນາະ. ລາຄາກໍຕາມນີ້ ເລີ່ມຕົ້ນກະ 45,000 ເນາະ ແພງສຸດກະ 55,000. ໄປ ນັ່ງຫຼິ້ນໜ້ອຍໜຶ່ງ ຈຶ່ງວ່າກັນ. ນຳບັນຍາກາດດີ. ຊີອິ້ວ ເອົາໄວ້ທີ່ກັນ. ໂອເຄ. ມັນໆ ນົວໆ. ພໍແຮງບໍ່ໄດ້ດອກ ເສຍມາລະຍາດ. ໄດ້ຫຼາຍ. ກິນຂອງຫວານຕໍ່ນະ. ກິນແລ້ວກໍມາຊອກຕື່ມຂອງຫວານນະພີ່ນ້ອງ. ເບິ່ງ ໂຮມໄອເດຍນີ້ເປັນຈັ່ງໃດເນາະ. ຊ່ວງເວລາປະມານ 9 ໂມງ 19 ນາທີ. ນີ້ບໍ ເພິ່ນວ່ານັ້ນນະ ແມ່ນຫຍັງ ໂຮງໜັງບົວສະຫວັນນີ້ເນາະ ບ່ອນສາຄອມແບັງນີ້ບໍ. ໂຄງສ້າງອາຄານກຳຂອນນີ້ຍັງເປັນຕົວເກົ່າເດ້ພີ່ນ້ອງ. ເບິ່ງຈາກໂຄງສ້າງແລ້ວ ຄືຊິແມ່ນສ້າງພ້ອມສະໄໝໂຮງໜັງພຸ້ນແຫຼະ. ນີ້ ລົດຈອດໃສ່ຫຼາຍຢູ່ເນາະ. ຈັກຜູ້ຊິອອກຜູ້ຊິເຂົ້າ. ທີ່ຈິງເປັນທາງວັນເວເນາະ ແຕ່ວ່າບາງຄົນກະບໍ່ໄດ້ສົນນະພີ່ນ້ອງ ໝົນຊ້າຍໝົນຂວາຢູ່ນີ້. ໂອ້ ວັນແຮງງານນີ້ຄືວ່າເຄື່ອງຂາຍຫຼາຍແທ້ເນາະ. ໝາກມ່ວງ ໝາກໂມ ໝາກມີ້ ຄົບຈັດເຕັມຄືເກົ່າ. ປາເຕໂຊ ໃສ່ເຜືອກບໍ່ເຜືອກເດ້ພີ່ນ້ອງ ຄົບຢູ່ນີ້ນະ. ກໍໄດ້ເວົ້າແຮງໜ້ອຍໜຶ່ງເນາະ. ຄັນວ່າ ນ້ອງວ່າຈັ່ງໃດ ຢູ່ໃກ້ເພງ ສັນຍານມັນຍູ້ໄປມາເດ້ເນາະ. ສຽງລິຂະສິດຊິເຂົ້າຫັ້ນນະ ກ່ອນຊິວ່າ. ນີ້ ໂອ້ 9 ໂມງຄົນຍັງເຕັມເລີຍພີ່ນ້ອງເນາະ. ຄົນຄ້າຄົນຂາຍກໍເຕັມຢູ່ນີ້ຢູ່. ຖືວ່າ 9 ໂມງນີ້ຂອງກິນຍັງແໜ້ນເດ້ພີ່ນ້ອງເດີເນາະ. ມາໄດ້ ຢາກກິນເຂົ້າຊ່ວງ 9 ໂມງ 10 ໂມງນີ້ມາໄດ້ເດີ ມາໄດ້ເດີເນາະ. ຍັງແໜ້ນຄືເກົ່າ ຄົນຫຼາຍຄືເກົ່າ. ວຸ່ນວາຍຈັກໜ້ອຍໜຶ່ງນະພີ່ນ້ອງເນາະ ເນື່ອງຈາກວ່າເປັນ ແມ່ນຫຍັງເພິ່ນຮ້ອງວ່າ ເປັນຈຸດຄົນພລຸກພລ່ານວ່າຊັ້ນຊະເນາະ. ຈັກຊິວ່າຈັ່ງໃດ ສຽງລົດກໍບຶ້ນໆຢູ່ເນາະ ລົດສວນທາງເມື່ອກີ້ນີ້ ລົດເດັກນ້ອຍສາຍແວ່ນເນາະ. ຫຼືແວ່ຊື້ຂອງຫວານກັບມາກິນຢູ່ເຮືອນບໍ່ເນາະ. ເບິ່ງກ່ອນເດີວ່າມີອີ່ຫຍັງຂາຍແດ່ຈຸດນີ້. ເມື່ອກີ້ຢູ່ຮ້ານເຝີຂົ້ວກໍບໍ່ກ້າເວົ້າຫຼາຍເນາະ. ເປັນຫຍັງຄືວ່າຊັ້ນ ຮ້ານອາຫານເລີຍເນາະ ຕ້ອງຮັກສາມາລະຍາດແດ່ຈັກໜ້ອຍໜຶ່ງເນາະ. ເວົ້າບຶ້ມໆໆ ມັນບໍ່ຄືປານໃດ. ມີຫຍັງຂາຍບໍ່ເນາະໂມງນີ້? 9 ໂມງປາຍ 22 ນາທີແລ້ວ. ຂອງສົ້ມຂອງຫວານຍັງມີບໍ່? ສ່ອງເບິ່ງກ່ອນ. ຮ້ານຂາຍປີ້ງໄກ່ຍັງເປີດຢູ່ເນາະ ປີ້ງໄກ່ ປີ້ງອົວ. ນີ້ຮ້ານຂາຍປີ້ງປາກໍຍັງເປີດຢູ່. ມີຂອງຫວານຢູ່ຕອນນີ້ນະ. ນີ້ເທົ່າໃດເຈົ້າ? ນີ້ ຕົວນ້ອຍນີ້ 10 ຫວາ ຈັ່ງໃດ? ລາຄາດຽວຫວາ? ນີ້ແມ່ນຫຍັງ? ເຜືອກສາລີ. ເຜືອກສາລີ. ລະສອງຄືເກົ່າຫັ້ນແຫຼະ. ລະສອງ ມີຫຼາຍ ມີຫຼາຍ. ລະສອງ. ປີ້ງເຂົ້າກໍມີເດີພີ່ນ້ອງເດີ. 9 ໂມງເຄິ່ງຍັງມີຂາຍຢູ່ເນາະ. ໄປ ໃສ່ເດີ. ເຂົ້າລະສອງນະພີ່ນ້ອງ. ໄປ ປີ້ງເຂົ້າ ປີ້ງອົວ. ເຫງົາໆ ໄດ້ຈັກໜ້ອຍເນາະ ເລາະຊ່ວງນີ້ ເລາະ ໂດດໆ ດ່ຽວໆ ໂດດດ່ຽວເດີດດາຍໃນທ້ອງເລ. ໃນກອງລະຄອນລຳເດີພີ່ນ້ອງ ເພິ່ນຮ້ອງນະເດ້ ກອງລະຄອນແຫ່ງຊາດເນາະ ກອງລະຄອນລຳສູນກາງນະ ປ້າຍເພິ່ນປະເຈີຢູ່ຫັ້ນ. ມື້ກ່ອນນີ້ກໍພາເລາະຕອນເດິກນະພີ່ນ້ອງ ມື້ນີ້ພາເລາະຕອນເກືອບເດິກວ່າຊັ້ນຊະ. ເດ້ ເສັ້ນ ແມ່ນຫຍັງເພິ່ນຮ້ອງວ່າ ສາຍລົມເນາະ ເສັ້ນສາຍລົມ. ນີ້ຮ້ານເຂົ້າປຽກນີ້ກໍໂອເຄພີ່ນ້ອງ ເຂດນີ້ເນາະ ແຊບທຸກຮ້ານເລີຍ ມັກຖືກສະຫຼວກກັບຮ້ານໃດກໍນັ່ງຮ້ານນັ້ນໂລດເນາະ. ໂຮງຮຽນອະນຸ ປັດຈຸບັນນີ້ກໍເປັນໂຮງຮຽນຄືເກົ່າເນາະ ແຕ່ວ່າເປັນຕຶກໃໝ່ພີ່ນ້ອງ. ເຂົ້າປຽກເດີສະຕາດນະ. ເປີດຮອດ 12 ໂມງ 1 ໂມງເລີຍພີ່ນ້ອງ ເຂົ້າປຽກເດີສະຕາດ. ຕູ້ ATM ຄົບທຸກຍີ່ຫໍ້ຢູ່ນີ້. ຖ່າຍຝາກພີ່ນ້ອງຄົນລາວທຸກຄົນເດີເນາະ ຢູ່ທາງໃນປະເທດ ຕ່າງປະເທດ ບ່າວຄຳນະ ຢູ່ທາງອາເມລິກາ ທາງການາດາ ທາງຝຣັ່ງ ອອສເຕຣເລຍ ຫຼືວ່າຢູ່ໃສກໍແລ້ວແຕ່ເນາະ ທີ່ຄົນລາວອາໄສຢູ່. ຂອບໃຈທີ່ສະໜັບສະໜູນບ່າວຄຳຕະຫຼອດມາເນາະ. ຊີ້ແຫຼະ ອັນນີ້ຮ້ານດັງເດ້ພີ່ນ້ອງ ໂກດັງເດ້. ມາຕະຫຼອດ ຖ່າຍຕະຫຼອດເນາະ ຜູ້ໃດສາຍດື່ມສາຍຫຍັງນີ້ແນະນຳເລີຍເນາະ ບໍ່ພາດ ບໍ່ຄວນພາດ. ມີໄວລຸ້ນເນາະ ຜູ້ແຊບຜູ້ສາວຫຼາຍເນາະ ຜູ້ບ່າວຜູ້ແພ້ວກຳລັງນັ້ນຢູ່ເນາະ ແຕກບຶ້ນໆ ຢູ່ໃນຫັ້ນຢູ່. ໄປຈອດເບິ່ງຮ້ານໂລຕີກ່ອນເນາະ ອ້າຍເພິ່ນເປີດບໍ່ມື້ນີ້ ຊິໄດ້ຊື້ໂລຕີໄປຊີມອີກ. The Galleria Coffee and Bar ອັນນີ້ກໍບໍ່ແມ່ນງ່າຍເດ້ພີ່ນ້ອງ ຮ້ານນີ້ນະເນາະ ໄວລຸ້ນ ໄວໃສ ໄວຫຍັງກໍແລ້ວແຕ່ເນາະ ເຕັມຢູ່ນີ້. ແຕ່ມັນເປັນຮ້ານຊິວພີ່ນ້ອງເນາະ ບໍ່ແອອັດຄືເປັນຄລັບເປັນຫຍັງເນາະ ຮ້ານຊິວໆ. ໂອ້ ໂລຕີເປີດຢູ່ ສັ່ງເພິ່ນຈັກກ້ອນໜຶ່ງກ່ອນ ໄປຊີມ. ແຜ່ນໜຶ່ງໄດ້ເດີ. ກິນໂລຕີກໍຈຶ່ງວ່າກັນພີ່ນ້ອງ. ພໍແລ້ວເນາະ ຂອງຫວານ. ຄ້າກໍແວ່ມາເລື້ອຍໆນະພີ່ນ້ອງເນາະ. ມາແວ່ກິນໄດ້ນະ ຢູ່ຕໍ່ໜ້າສູນບໍລິການຮຽນຕໍ່ຕ່າງປະເທດເນາະ SCSE ຂ້າງໂທລະຄົມລາວນີ້ແຫຼະ. ອ່ະ ພົບກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ພາມາແວ່ເລາະຊົມບັນຍາກາດຍາມຄ່ຳຄືນທີ່ວຽງຈັນເນາະ ເນື່ອງຈາກຕອນເຊົ້າຄາວຽກ ຕ້ອງໄດ້ເປັນຈັ່ງຊີ້ພີ່ນ້ອງເນາະ ຕ້ອງໄດ້ເລາະກາງຄືນໜ້ອຍໆ ເລັກໆນ້ອຍໆ ຊັ້ນແຫຼະເນາະ. ມື້ໜ້າຊິພາໄປໃສກະຕິດຕາມນຳກັນ. ໄປ ກັບບ້ານກັນພີ່ນ້ອງເອີຍ. ລາວເປີດປະມານ 4-5 ໂມງແລງນະພີ່ນ້ອງ. ປິດນີ້ກະແລ້ວແຕ່ລູກຄ້າເນາະ. ອ້າວ ແລ້ວພົບກັນໃໝ່ໃນຄລິບໜ້າເດີພີ່ນ້ອງ. ຂອບໃຈທີ່ຕິດຕາມຮັບຊົມເດີເນາະ. ບາຍບາຍ ຂໍໃຫ້ພີ່ນ້ອງທຸກຄົນໂຊກດີເດີ. ພົບກັນໃໝ່ໃນຄລິບໜ້າເດີ.